ໄປ ເມືອ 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 ເຮົາໄດ້ຮອດ ເຮົາພາກັນເມືອແລ້ວມື້ນີ້. ອອກຕື່ມອີກ. ອັນນີ້ຊຸດເກົ່າ ອັນນີ້ຊຸດໃໝ່. ໂອ້ ນ້ຳເດ້ນີ້ ຫອຍນີ້ມີນ້ຳເດີ. ຫອຍບ້ານເຈົ້າມີນ້ຳບໍ່? ອັນນີ້ນ້ຳກຳລັງແຕກໝົດ. ໜ່ວຍໃຫຍ່ ໜ່ວຍໃຫຍ່ ໜ່ວຍໃຫຍ່ຫອຍ. ໂອ້ ຈູບນີ້ ໂອ້ ຄັກ ຄັກ. ຄັກເນາະ. ໂອ້ ຈູບຕ້ອງງົມຢູ່ໃນນ້ຳ ຖ້າງົມຫອຍຢູ່ເຮືອນກໍໄດ້ຄືກັນ ແຕ່ວ່າມັນຊິເປັນໄປຫຍັງ ງົມໄປເບິ່ງ. ໂອ້ ໄດ້ໜ່ວຍໜຶ່ງ. ນີ້ບໍ່ຕ້ອງລ້າງ. ບໍ່ຕ້ອງລ້າງ ມັນສະອາດຢູ່ແລ້ວ ລ້າງໜ້ອຍໜຶ່ງ. ບາງຄົນຮ້ອງຫອຍຂົມ ກໍຂົມແດ່ ຈູບແດ່ ແຕ່ຖ້າບໍ່ຈູບ ມັນກໍຊິບໍ່ແມ່ນຫອຍ ຖ້າໃສ່ໄມ້ຈີ້ມກໍ ນີ້ພີ່ນ້ອງ ນີ້ ນີ້ໃຫຍ່ນີ້ ໃຫຍ່ເດີ ນີ້ເດີ. ໄປເລື້ອຍໆ ບາງເທື່ອກໍກຳສີ່ ກຳຫ້າ ກຳສາມຂຶ້ນມານີ້. ສາມເດ້ ເບິ່ງເດ້ນີ້ ສາມເດີ ເຕັມຄູ່ແລ້ວມາກັນບໍ່ຫຼາຍ ສາມສີ່ຄົນ. ເອົາມາແຊ່ມາຂັງໄວ້ກິນຢູ່ບ້ານເຮົາ. ນີ້ກໍງົມເລາະໆໄປເລື້ອຍ ຍັງມີ ຜູ້ຊາຍມັກຫອຍ ມີແຕ່ຫອຍກັບຫອຍນີ້ ເອົາຢູ່ບ່ອນດຽວນີ້ ບໍ່ເອົາລູກດຽວນີ້ ເຕັມໂອໜຶ່ງ ເຫັນບໍ່ນີ້? ນ້ຳຈົນຂຸ່ນ. ເຈົ້າເອົາຢູ່ບ່ອນດຽວເຕັມໂອເລີຍນີ້. ຂອງກໍມີບ່ອນໃສ່ນີ້.